ເອົາ ມັກເຮັດແຈ່ວ ມັນກໍຊື້ບີນັ້ນມາເລີຍ. ບີ ບີແຕ່ເຂົານັ້ນເຮັດໄດ້ເດ້ ບີແຕ່ເຂົາເຮັດໃສ່ເປັນປຸກໜ້ອຍ ປຸກໜ້ອຍ ຢູ່ຕະຫຼາດຂາຍ ແກ້ວ 70-80 ພັນ ກະແຊບຢູ່ເດ້ ຫອມ. ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ມື້ນີ້ເຮົາຈະມາສອນອັນນີ້ ແຈ່ວເພ້ຍ. ອັນດັບແລກເລີຍ ເຮົາຕ້ອງມີເພ້ຍ ປາແດກ ຂ່າ ແລ້ວກໍໝາກພິກ ແປ້ງນົວ ມາພ້ອມກັນເລີຍ. ປາແດກບໍ? ນີ້ຄືປາແດກ ປາແດກນີ້ເຮົາອໍແລ້ວເດີ ບໍ່ອໍກໍໄດ້ ແລ້ວແຕ່ຄົນມັກ. ອັນນີ້ເພ້ຍ ເພ້ຍກັບຂ່າບໍ? ເພ້ຍກັບຂ່າ ຈີ່ສົມຜິດ ໃສ່ຂ່າແລ້ວ ແປ້ງນົວ ປະມານສ່ຳນີ້ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ໝາກພິກ ແລ້ວແຕ່ຄົນມັກ ຂ້ອຍມັກສ່ຳນີ້ ໃສ່ສ່ຳນີ້ ໃສ່ອີກ ຖືວ່າເປັນອັນເສັດສິ້ນ. ເອົາ ຕົວນີ້ພໍດີແລ້ວ ຍັງເຫຼືອຂັ້ນຕອນສຸດທ້າຍ ກໍຄືໃສ່ຜັກຫອມ. ໃສ່ແລ້ວກໍເຮັດຫຍັງ? ໃສ່ແລ້ວກໍມານົດ ອີ່ຫຍັງ? ຄົນ. ເຮັດຫຍັງນີ້ໂທນ? ນີ້ກຳລັງວິທີຊອຍຊີ້ນ ຊີ້ນງົວ ໄດ້ມາເຊົ້ານີ້. ສະຫວັດດີຄັບ. ມີຊີ້ນງົວ ແລ້ວກໍມີຍໍ ແລ້ວກໍມີຄະນ້າ ຕັບ ແລ້ວກໍມີໜັງ ແລ້ວແຕ່ຄົນມັກ. ໜັງນີ້ຂ້ອຍມັກ ຍຳອ່ອນ. ຊອຍເລີຍບໍ່? ໂຕລະບິດ ເອີ ຊອຍ ຊີ້ນງົວໃໝ່ໆ ຂ້າຫວ່າງ 10 ໂມງນີ້. ສະຫຼອງ 200,000 ຊັບ ແລ້ວກະສະຫຼອງການກັບມາຂອງເສຍໂທນເນາະ ອອກມາແຕ່ຄຸກໃໝ່ໆ. ແມ່ນ. ຄະດີຫຍັງ? ປຸ້ນຈີ້. ເຊື່ອ ເຈົ້າຈັ່ງໃດ? ມຶງຮູ້ບໍ່ວ່າກູແທງຜົມນີ້ ກູຖືກມັນແມັກ. ເພຍ ໄປແລ້ວເຄິ່ງໜຶ່ງ. ໃຜຊູນບໍ່ໄດ້ເນາະ ຕ້ອງມາຄຸມເອງ. ຄືໄດ້ເປັນຄົນເຮັດ ເບິ່ງຫັ້ນ ຕາມກັນສີແນຂອງກັນເທິງ. ສີສັນ ສີສັນ. ເອີ ເອົາມັນຖອກ. ເຫຼົ້າຂາວເນາະ. ອໍ ເຫຼົ້າແດງ. ມີເຫຼົ້າຂາວບໍ່? ມີບໍ່ເຫຼົ້າຂາວ? ກິນເຫຼົ້າຢູ່ເຮືອນກິນ ບໍ່ມີກິນ. ເອົາ ມັກເຮັດແຈ່ວ ມັນກໍຊື້ບີນັ້ນມາເລີຍ. ບີ ບີແຕ່ເຂົານັ້ນເຮັດໄດ້ເດ້ ບີແຕ່ເຂົາເຮັດໃສ່ເປັນປຸກໜ້ອຍ ປຸກໜ້ອຍ ຢູ່ຕະຫຼາດຂາຍ ແກ້ວ 70-80 ພັນ ກະແຊບຢູ່ເດ້ ຫອມ. ຕອນໃຫຍ່ໆເດີ. ແລ້ວພີ່ນ້ອງ. ຕັບ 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 ໂອ້ ຕັບຕອນໃຫຍ່. ຊີ້ນຕອນນ້ອຍໆ ກ້ອຍແຈ່ວລົງໄປ. ສັນບໍ່ນີ້? ຊີ້ນສັນ ຊີ້ນສັນ. ເຫຼົ້າຫຍັງນີ້? ເຫຼົ້າບອງບໍ່? ເຫຼົ້າບອງ ສາວນ້ອຍຕົກຕຽງ. ໂອ້ ຕາມດ້ວຍເຫຼົ້າເຫາະ? ຫຍັງນີ້ ປີ້ງບໍ່? ຕຳລາວບໍ່? ປີ້ງ ໂຕນີ້ຕຳລາວ ຕຳລາວ ຊອຍຈຸ. ສູງໂພດບໍ່ວະ? ໃຫ້ບໍ່ສູງ. ມາໄດ້ ມາເດີພີ່ນ້ອງເດີ ເຂົ້າຍາມເຢັນ. ໂອ້ ເຂົ້າດຽວສຸກເນາະ. ຍອດແຊບ. ເດີ ກິນນຳກັນ ຢູທູບເກົ່າ. ຕັບໃໝ່ໆ ລົງກ້ອຍແຈ່ວ ແລ້ວກໍກິນ. ສຸກຫຼາຍມັນບໍ່ແຊບ. ສຳລາຍ. ໂອ້ຍ ແມ່ມອງ ແມ່ມອງ ເອົາເບິ່ງຊີ້ນສັນໃຫ້ເພິ່ນແດ່. ມືໄປໄດ້ບໍ່? ເອີ ເປັກແມ່ ເປັກແມ່ ເຫຼົ້າຂາວ. ບໍ່ແຫ້ງ ຂຶ້ນ ເອົາເຕັມໆ. ຈ້ຳໆບໍ່? ໂອ້ ບໍ່ເຢບາດນີ້. ຫຶ ເລັວ ຢຸດ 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 ມັນຖືກສັບແລ້ວ. ນີ້ ຕ້ອງຊອຍສັບມາແນວນີ້ ມັນເສັ້ນໆມັນ ສັບ. ຄົນເຮັດກິນ ຊຽນ ຊຽນ ຄົນເຮັດກິນເປັນກໍຮູ້ເດ້ເນາະ ເສັ້ນ ຈ້າ ຈ້າ ຮ້ອນ ຮ້ອນ ຮ້ອນ. ໃສ່ໄດ້ເຫຼົ້າ ຄືບໍ່ຍິນນີ້ ບໍ່ນີ້ ບອກເວີຍມື້ນີ້. ເອົາແມ ດຽວກູໃຫ້ມຶງກິນນຳຫຼັງດອກ. ເອົາດີໆ ສຸກທຸງອິບ. ເຂົ້າຍັງມີ. ແຊບບໍ່? ສຸດຍອດ ເຫື່ອແຕກມາກ. ຖືໄວ້ ພໍແລ້ວມັ້ງ ຖືໄວ້ໃນແຂ້ວ ຕັດອອກເລີຍ ຕັດອອກເລີຍ. ຈຸໃຫ້ເດ້. ກິນຫຼາຍກໍບໍ່ໄດ້ ຈັກ ພະຍາດຫຼາຍເນາະ ຊ່ວງນີ້ເນາະ ກິນດິບຫຼາຍ. ຊິຊີມາ ປານໜຶ່ງ. ບັງຫຍັງລະແຂ້ວໄວ້ນະ ເພິ່ນວ່າບັງແຂ້ວໄວ້. ໂອ້ຍ ກິນໄປກິນມາກໍອີ່ມພີ່ນ້ອງເອີຍ. ແບບໃດ ມີເຫຼົ້າພາ ເປັນຄົນບັກອີເປັນເດົານີ້ ໄດ້ຢູ່.